ເຈົ້າ ທ່ານຜູ້ຊົມ ບາດນີ້ເຮົາມາອັບເດດເບິ່ງຖະໜົນຫົນທາງທີ່ເພິ່ນໄດ້ມີການກໍ່ສ້າງໃໝ່. ທີ່ໄຕ່ຢູ່ຕອນນີ້ແມ່ນຂົວຂ້າມນ້ຳຊອງແຫ່ງໃໝ່ເດີເຈົ້າ ທີ່ເພິ່ນເຮັດໃນຊ່ວງໜຶ່ງທີ່ເຮົາຖ່າຍທຳມາ ມາຕອນນີ້ຖືວ່າຖືກກໍ່ສ້າງສຳເລັດເສັດສິ້ນເປັນທີ່ຮຽບຮ້ອຍແລ້ວເຈົ້າ. ຂ້າມຈາກເບື້ອງນ້ຳຊອງອີກເບື້ອງໜຶ່ງ ມາຫາອີກເບື້ອງໜຶ່ງ. ເບື້ອງນີ້ນີ້ແມ່ນວ່າເປັນເສັ້ນທາງທີ່ເຮົາຈະໄປພຸ້ນແຫຼະ ບ່ອນບູລະກູນຫຍັງຕ່າງໆພຸ້ນນະເຈົ້າ. ມີຫຼາຍບູລະກູນ ມີຫຼາຍສະຖານທີ່ທ່ອງທ່ຽວ. ແຕ່ກ່ອນນີ້ຖືວ່າເປັນເສັ້ນທາງລຸກລັງເນາະ ມີຂຸມ ເປັນບາງບ່ອນເປັນຊ່ວງໄປ ແລ້ວກະມີກ້ອນຫີນ ກ້ອນຫີນໃຫຍ່ຫຍັງປະມານນີ້ເຈົ້າ. ຄັນລົດແລ່ນຍາມແລ້ງກະຂີ້ຝຸ່ນ ແລະ ໄງ່ຂຸມຫົວລະ. ພໍຕົກຍາມຝົນມານີ້ກະເປັນບວກເປັນຂຸມ ມີຂີ້ຕົມບາງບ່ອນ. ແຕ່ວ່າມາມື້ນີ້ນີ້ໄດ້ຮັບການອັບເກຣດຄືນໃໝ່ ຈົນກາຍເປັນຖະໜົນທີ່ສາມາດທ່ຽວທາງໄດ້ຢ່າງສະດວກສະບາຍ ຄືທ່ານຜູ້ຊົມເຫັນຢູ່ຕອນນີ້. ນອກຈາກເປັນເສັ້ນທາງທີ່ປູຢາງແລ້ວ ກໍຍັງເປັນເສັ້ນທາງທີ່ມີໄຟເຍືອງທາງອີກ ຄືທ່ານຜູ້ຊົມເຫັນເສົາໄຟເຍືອງທາງໃນຕອນນີ້ນີ້ລະເຈົ້າ. ແຕ່ວ່າເຮົາບໍ່ໄດ້ເຫັນໃນຕອນກາງຄືນເນາະ ເພາະວ່າເຮົາມາແຕ່ຕອນກາງເວັນ. ເຈົ້າ ສຳລັບເສັ້ນທາງນີ້ຖືວ່າເປັນເສັ້ນທາງອອກສູ່ບ້ານຕໍ່ບ້ານເຊັ່ນດຽວກັນ, ແຕ່ວ່າບ້ານແຫ່ງນີ້ທີ່ເຮົາເວົ້າເຖິງນີ້ກໍຄືຢູ່ອີກເບື້ອງມຸມໜຶ່ງຂອງທາງເມືອງວັງວຽງເດີເຈົ້າ. ບໍ່ແມ່ນຢູ່ເບື້ອງສະໜາມບິນເກົ່າເດີ, ແຕ່ນີ້ແມ່ນເບື້ອງກົງກັນຂ້າມກັບຕົວເມືອງວັງວຽງເລີຍ. ຖືວ່າອອກມາ ຖ້າຫາກເຮົາປິ່ນໜ້າຂຶ້ນທາງເໜືອ ທາງພາກເໜືອ ໝາຍຄວາມວ່ານີ້ຈະຢູ່ກ້ຳເບື້ອງຊ້າຍມືເດີເຈົ້າ. ກ້ຳເບື້ອງຊ້າຍມືຂອງນ້ຳຊອງ ເມືອງວັງວຽງ ແຂວງວຽງຈັນ. ເຮົາກໍເຫັນວ່າໂອເຄເນາະ ເສັ້ນທາງພໍໄປມາສະດວກສະບາຍຂຶ້ນ ຖືວ່າດີຫຼາຍ. ກ່ອນໜ້ານີ້ຢູ່ໃນຕົວເມືອງເອງກໍຖືວ່າໄດ້ຮັບການອັບເກຣດປູຢາງຄືນໃໝ່ແລ້ວ, ແອດມິນຈະໄປອັບເກຣດ ອັບເດດໃຫ້ທ່ານຜູ້ຊົມໄດ້ເບິ່ງຄືນອີກເທື່ອໜຶ່ງ ວ່າເສັ້ນທາງຢູ່ໃນຕົວເມືອງຈະເປັນແນວໃດ. ແຕ່ຕອນນີ້ເຮົາມາເບິ່ງເສັ້ນທາງອອກນອກເມືອງວັງວຽງເນາະ, ອອກນອກເມືອງວັງວຽງໄປຫາສະຖານທີ່ທ່ອງທ່ຽວຕ່າງໆເຈົ້າ. ແຕ່ວ່າບາງບ່ອນນີ້ເຈົ້າ ທ່ານຜູ້ຊົມເຫັນບໍ່ ເບື້ອງຂວາມືນີ້ ບ່ອນບ່າທາງນີ້ ຄືວ່າຢາກເຂົ້າມາໄວແທ້ເນາະ ນີ້ ຄືວ່າຢາກເປ່ເພ ຢາກຫຍັບເຂົ້າມາໃນໃຈກາງຫັ້ນນະ ໄວຫັ້ນນະ ເບື້ອງບ່າທາງຂອງເສັ້ນທາງຫັ້ນນະ. ໃຫ້ດີແທ້ນີ້ເນາະ ນີ້ ທ່ານຜູ້ຊົມສັງເກດເຫັນບໍ່ ເບື້ອງຂວາມືນີ້ເນາະ ເບື້ອງຂວາເບື້ອງຊ້າຍຫຍັງນີ້ ຮູ້ສຶກວ່າມັນຄືວ່າຢາກຫຍັບເຂົ້າມາໃນໃຈກາງຂອງເມືອງໄວແທ້ຫັ້ນນະເຈົ້າ ໃຈກາງຂອງເສັ້ນທາງໄວແທ້ຫັ້ນນະ. ເອົ້າ ຫວັງວ່າຄົງຊິທົນທານເນາະເຈົ້າ ເສັ້ນທາງນີ້ ກໍຢາກໃຫ້ມັນໃຊ້ດົນໆຫັ້ນແຫຼະ ສົມກັບເງິນຄຳທີ່ໄດ້ຈ່າຍໄປເນາະເຈົ້າ. ກໍເຫັນບາງຊ່ວງກໍເຫັນຕ່າງປະເທດກໍກາຍໄປ ເພາະເຮົາມານີ້ ມັນຖືກຊ່ວງທີ່ແບບວ່າແລ້ວປີໃໝ່ເນາະ ຜູ້ຄົນກໍຄ່ອນຂ້າງແບບເບົາບາງ ເນື່ອງຈາກວ່າເຂົາອິດເມື່ອຍໃນການໄປຫຼິ້ນໄປທ່ຽວ. ສ່ວນຕ່າງປະເທດນີ້ເຮົາກໍຈະເຫັນແບບເບົາບາງ ເພາະວ່າມັນກໍມີຫຼາຍເຫດຜົນເນາະເຈົ້າ ທ່ານຜູ້ຊົມ. ແຕ່ວ່າເຮົາມາສັງເກດເຫັນທ້ອງຟ້ານີ້ນະ ກໍມີສ່ວນບໍ່ນີ້ນະ ທ້ອງຟ້າເປັນສີ ມີໝອກເມກ ໝອກບົດບັງ. ໝອກນີ້ບໍ່ແມ່ນໝອກນ້ຳເນາະເຈົ້າ, ຢ້ຳອີກເທື່ອໜຶ່ງ ມັນບໍ່ແມ່ນໝອກນ້ຳ ແຕ່ວ່າມັນເປັນໝອກຈາກຝຸ່ນລະອອງແຫ້ງ. ຝຸ່ນລະອອງແຫ້ງນີ້ແມ່ນຫຍັງ? ຝຸ່ນລະອອງແຫ້ງກໍຄືຝຸ່ນ PM ນີ້ລະເຈົ້າ, ຝຸ່ນ PM 2.5 ຫັ້ນແຫຼະ ທີ່ທາງແອດມິນໃຫ້ທ່ານຜູ້ຊົມໄດ້ຮູ້ຜ່ານມາເມື່ອກີ້ເນາະ. ດຽວເພື່ອຄວາມເປັນອັນນັ້ນນະ ໃຫ້ທ່ານຜູ້ຊົມຮູ້ຕື່ມອີກເທື່ອໜຶ່ງເນາະ, ແມ່ນໃຜທີ່ຢາກຮູ້ກ່ຽວກັບຝຸ່ນ PM ແອດມິນຈະໃຫ້ທ່ານຜູ້ຊົມໄດ້ຮູ້ກ່ຽວກັບຄລິບສຽງນີ້ນຳ ແລ້ວກໍເບິ່ງຖະໜົນຫົນທາງໄປນຳເຈົ້າ. ຝຸ່ນ PM 2.5 ໄພອັນຕະລາຍໃກ້ຕົວທີ່ຖືກເບິ່ງຂ້າມ. ໃນປີ 2019 ມີຜູ້ເສຍຊີວິດກ່ອນໄວອັນຄວນເຖິງ 4.2 ລ້ານຄົນໃນທົ່ວໂລກ ເນື່ອງຈາກມົນລະພິດທາງອາກາດທີ່ມີຢູ່ໃນເມືອງ ແລະ ເຂດຊົນນະບົດ. ການເສຍຊີວິດເຫຼົ່ານີ້ເກີດຈາກການຫາຍໃຈເອົາຝຸ່ນຂະໜາດນ້ອຍ ຫຼື ຝຸ່ນ PM 2.5 ທີ່ເກີດຈາກການເຜົາໄໝ້ທາງກະສິກຳ ແລະ ການຈູດຂີ້ເຫຍື້ອ, ຄວັນລົດ, ຄວັນຈາກໂຮງງານ ແລະ ແຫຼ່ງອື່ນໆ, ເຊິ່ງບັນດາຝຸ່ນເຫຼົ່ານີ້ກໍເປັນສ່ວນໜຶ່ງທີ່ເຮັດໃຫ້ເກີດການປ່ຽນແປງຂອງສະພາບດິນຟ້າອາກາດ. ໂດຍສະເພາະຕໍ່ກັບບຸກຄົນທີ່ມີຄວາມສ່ຽງສູງ ເຊັ່ນ ເດັກນ້ອຍ, ຜູ້ສູງອາຍຸ, ແມ່ຍິງຖືພາ, ກຸ່ມຄົນທີ່ຢູ່ໃກ້ແຫຼ່ງມົນລະພິດຕະຫຼອດ, ຜູ້ທີ່ມີພະຍາດປະຈຳໂຕເຊັ່ນ ພະຍາດຫອບຫືດ ແລະ ອື່ນໆ. ຝຸ່ນ PM 2.5 ແມ່ນຝຸ່ນທີ່ມີຂະໜາດນ້ອຍກວ່າຄວາມກວ້າງຂອງເສັ້ນຜົມຄົນເຮົາເຖິງ 25 ເທົ່າ. ເມື່ອເຮົາຫາຍໃຈເອົາອາກາດທີ່ເປັນພິດເຂົ້າໄປ, ຝຸ່ນເຫຼົ່ານີ້ຈະເຂົ້າໄປໃນປອດຂອງເຮົາ, ມັນຈະກະຈາຍໄປທົ່ວຮ່າງກາຍ ແລະ ຈະຖືກດູດຊຶມເຂົ້າໄປໃນອະໄວຍະວະຕ່າງໆ. ເມື່ອຝຸ່ນ PM 2.5 ຊຶມເຂົ້າໄປຢູ່ໃນອະໄວຍະວະຕ່າງໆຂອງຮ່າງກາຍຄົນເຮົາ, ແມ່ນຈະເພີ່ມຄວາມສ່ຽງຕໍ່ກັບສຸຂະພາບຫຼາຍຢ່າງເຊັ່ນ ພະຍາດເສັ້ນເລືອດອຸດຕັນໃນສະໝອງ, ພະຍາດຫົວໃຈ, ພະຍາດປອດຊຳເຮື້ອ, ມະເຮັງປອດ ແລະ ອື່ນໆ. ເພື່ອຮັກສາສຸຂະພາບຂອງພວກເຮົາ ແລະ ຫຼຸດຜ່ອນຄວາມສ່ຽງການເປັນພະຍາດຄືແມ່ຂອງນາງນ້ອຍ. ການປັບປຸງຄຸນນະພາບອາກາດແມ່ນເປັນສິ່ງສຳຄັນສຳລັບທຸກຄົນ, ໂດຍການຫຼີກລ່ຽງການຈູດຂີ້ເຫຍື້ອໃນຄົວເຮືອນ ແລະ ການເຜົາໄໝ້ເພື່ອການກະສິກຳ ຫຼື ປ່ຽນມາໃຊ້ພະລັງງານທີ່ຊ່ວຍຫຼຸດຜ່ອນມົນລະພິດທາງອາກາດ ເຊັ່ນ ພະລັງງານຈາກແສງຕາເວັນ, ຈາກລົມ, ຈາກນ້ຳ, ພ້ອມທັງປູກຕົ້ນໄມ້ໃຫ້ໃຫຍ່ເປັນປ່າຫຼາຍຂຶ້ນ. ຄວນລະມັດລະວັງຝຸ່ນ PM 2.5 ທີ່ເປັນອັນຕະລາຍເຫຼົ່ານີ້ ໂດຍການຢູ່ພາຍໃນເຮືອນ ແລະ ປິດປະຕູປ່ອງຢ້ຽມ. ຖ້າມີເງື່ອນໄຂ, ກໍໃຊ້ເຄື່ອງຟອກອາກາດໃນເວລາທີ່ຄຸນນະພາບອາກາດບໍ່ດີ. ຫາກຈຳເປັນຕ້ອງອອກໄປທາງນອກ, ກໍຕ້ອງໃສ່ຜ້າອັດປາກ N95 ທີ່ມີຂະໜາດພໍດີກັບໜ້າ. ຫຼີກລ່ຽງການເຂົ້າໃກ້ເຂດທີ່ມີມົນລະພິດທາງອາກາດ ແລະ ຕິດຕາມຄຳແນະນຳກ່ຽວກັບສຸຂະພາບຈາກກະຊວງສາທາລະນະສຸກ. ຕິດຕາມຂໍ້ມູນຂ່າວສານກ່ຽວກັບຄຸນນະພາບອາກາດໄດ້ໃນເວັບໄຊ ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ MONRE. ຕິດຕາມເພຈເຟສບຸກ ສູນຂ່າວສານການແພດສຸຂະສຶກສາ ຂອງກະຊວງສາທາລະນະສຸກ ເພື່ອເບິ່ງຄຳແນະນຳການຮັກສາສຸຂະພາບ. ຢ່າລືມ ສາມຂໍ້ສຳຄັນເພື່ອປັບປຸງຄຸນນະພາບອາກາດໃຫ້ດີ, ເຮົາຄວນ ໜຶ່ງ ຫຼຸດຜ່ອນມົນລະພິດທາງອາກາດ, ສອງ ປົກປ້ອງສຸຂະພາບຂອງທ່ານ, ສາມ ກວດເບິ່ງຄ່າດັດຊະນີຄຸນນະພາບທາງອາກາດເປັນປະຈຳ. ເຈົ້າ ນັ້ນແຫຼະທ່ານຜູ້ຊົມ ຖືວ່າເປັນສຽງຂອງທາງໜ່ວຍງານທີ່ຮັບຜິດຊອບເພິ່ນ ໂດຍສະເພາະແມ່ນນີ້ແຫຼະ ສຽງຈາກທາງກະຊວງສາທາລະນະສຸກນີ້ແຫຼະນະເຈົ້າ. ກະເພິ່ນກະເປັນຫ່ວງເປັນໃຍກ່ຽວກັບເລື່ອງສຸຂະພາບຂອງປະຊາຊົນ ເພິ່ນຈຶ່ງເຮັດຂ່າວໆກ່ຽວກັບເລື່ອງຝຸ່ນ PM 2.5 ຫຼືວ່າຝຸ່ນລະອອງເນາະ PM 2.5. ຖ້າຫາກວ່າເຮົາສູບດົມຫຼາຍເກີນໄປ ໃນປະລິມານຫຼາຍ ມັນກໍເປັນໄພຕໍ່ຮ່າງກາຍທາງພາຍໃນຂອງເຮົາເຈົ້າ ເຮັດໃຫ້ແໜ້ນເອິກບໍ ຈັ່ງຊີ້ເນາະ ເຮັດໃຫ້ມີການອາຈຽນ ເຮັດໃຫ້ອີ່ຫຍັງຫຼາຍໆຢ່າງເຈົ້າທ່ານຜູ້ຊົມ ມັນທຳລາຍເນາະ. ຖືວ່າເປັນໄພອັນຕະລາຍທີ່ເຮົາຫຼາຍໆຄົນເບິ່ງຂ້າມວ່າ ໂອ້ຍ ມັນບໍ່ເປັນຫຍັງດອກຫັ້ນນະ ປະມານນີ້ເຈົ້າ. ຮັກສາໄວ້ກໍດີເດີ ບ່ອນໃດທີ່ສ່ຽງກໍຕ້ອງໃສ່ແມສໜາແໜ້ນເນາະ ອັດແໜ້ນດີໆ. ນີ້ເຫັນບໍ່ເຈົ້າ ເຮົາສັງເກດເຫັນບໍ່ວ່າ ສະຖານທີ່ທ່ອງທ່ຽວຕາມເສັ້ນທາງທີ່ເຮົາມານີ້ ແມ່ນຫຼາຍຈຸດຫຼາຍບ່ອນເດີເຈົ້າ. ໄປເບື້ອງຂວາມືເມື່ອກີ້ນີ້ກໍຈະອອກໄປທາງ ອັນນ່າ ບູລະກູນ ຖ້ຳປູຄຳບໍ ຄັນຈື່ບໍ່ຜິດຕ້ອງຂໍອະໄພ ຖ້ຳປູຄຳເນາະ. ສ່ວນວ່າເບື້ອງຊ້າຍມືທີ່ເຮົາມາຕອນນີ້ນີ້ ກໍຈະເປັນຖ້ຳຫຼວງຈັ່ງຊີ້ ຈະເປັນບ່ອນໄປ ອັນນ່າ ເຊັນທຣັລປາກເນາະ ເປັນບ່ອນຮູບປັ້ນໄດໂນເສົາອີ່ຫຍັງຕ່າງໆຫຼາຍ. ອັນນີ້ລະກໍຖືວ່າເປັນເສັ້ນທາງທີ່ອອກສູ່ສະຖານທີ່ທ່ອງທ່ຽວ ກໍຖືວ່າດີເນາະ. ນອກຈາກທີ່ແບບວ່າເຮັດໃຫ້ປະຊາຊົນນີ້ໄດ້ຮັບຜົນປະໂຫຍດນຳແລ້ວນີ້ນະ ກໍຍັງເຮັດໃຫ້ການທ່ອງທ່ຽວມີຄວາມລື່ນໄຫຼ ມີການໄປມາສະດວກສະບາຍ ແມ່ນໃຜກໍຢາກໄປ. ກ່ອນໜ້ານີ້ເຮົາມາເສັ້ນທາງນີ້ ກ່ອນຈະຮອດບ່ອນຈຸດທ່ອງທ່ຽວເຮົານີ້ ໂອ້ຍ ໃຊ້ເວລາດົນນານເຈົ້າທ່ານຜູ້ຊົມ. ລົດນີ້ກໍຖືວ່າພື້ນທ້ອງລົດນີ້ກໍປົກໆ ເນື່ອງຈາກວ່າກ້ອນຫີນມັນຟົ້ງເຂົ້າໃນທ້ອງຂອງລົດຫັ້ນນະເຈົ້າ. ແມ່ນໃຜໃຊ້ລົດໄຟຟ້ານີ້ ໂອ້ ອັນຕະລາຍສຸດ. ອັນນັ້ນເຮົາເວົ້າແມ່ນໃນຊ່ວງກ່ອນເນາະ ແຕ່ວ່າຊ່ວງໃນປັດຈຸບັນຄືເຫັນນຳກັນຕອນນີ້ກໍສະດວກສະບາຍ. ເອົາ ຝາກໆ ຫວັງວ່າຫຼາຍພື້ນທີ່ທີ່ຍັງບໍ່ທັນໄດ້ມີການປູຢາງ ຍັງບໍ່ທັນໄດ້ມີການປູຄອນກຣີດຈັ່ງຊີ້ເນາະ ບໍ່ແມ່ນແຕ່ໄປສະຖານທີ່ທ່ອງທ່ຽວຢ່າງດຽວດອກເຈົ້າ ຕາມບ້ານຕໍ່ບ້ານ ເມືອງຕໍ່ເມືອງ ແຂວງຕໍ່ແຂວງນີ້ລະເຈົ້າ ກໍຢາກໃຫ້ມີການປູທັງໝົດເນາະ. ຖ້າປູໄດ້ທັງໝົດນີ້ ປອດຂອງພໍ່ແມ່ພີ່ນ້ອງປະຊາຊົນລາວເຮົາກໍຈະສົດໃສ ປອດນັກທ່ອງທ່ຽວກໍຈະສົດໃສ ເສດຖະກິດບ້ານເມືອງເຮົາກໍຈະດີ. ແນ່ນອນການໄປມາສະດວກສະບາຍ ມັນໝາຍເຖິງການເດີນທາງເນາະເຈົ້າ, ໝາຍເຖິງການສົ່ງເຄື່ອງສົ່ງຂອງ, ສົ່ງຜະລິດຕະພັນ, ສົ່ງພືດຜັກກະສິກຳຫຍັງຕ່າງໆ ລະຫວ່າງບ້ານໄປຫາບ້ານ ຫຼືວ່າບ້ານໄປຫາຕະຫຼາດ ໄປຫາເມືອງຫຍັງປະມານນີ້ ມັນກໍຈະເຮັດໃຫ້ການໄປມາຄ່ອງຕົວ, ກະເຮັດໃຫ້ເງິນກໍຄ່ອງຕົວເຊັ່ນດຽວກັນ. ແລ້ວກໍຈະເປັນການສົ່ງເສີມການປູກຝັງລ້ຽງສັດແບບໂອໂຕເມຕິກອີກ, ເນື່ອງຈາກວ່າພໍ່ແມ່ພີ່ນ້ອງຜູ້ປະກອບການກ່ຽວກັບເລື່ອງນີ້ ເພິ່ນຮູ້ວ່າໃນການເດີນທາງໄປມາມັນສະດວກສະບາຍ, ສົ່ງເຄື່ອງສົ່ງຂອງກໍໄດ້ທັນໃຈ, ເພິ່ນຈຶ່ງຢາກຕັດສິນໃຈ ແລ້ວກໍເຮັດໃຫ້ນັກທ່ອງທ່ຽວເຂົ້າມາທ່ຽວຈັ່ງຊີ້ ກໍຖືວ່າກໍໄດ້ມີການກະຈາຍເງິນຄຳໃນທົ່ວທຸກເສັ້ນທາງທີ່ຜ່ານມາ ອີ່ຫຍັງປະມານນີ້ເຈົ້າທ່ານຜູ້ຊົມ. ສະຫຼຸບລວມແລ້ວ ການເຮັດທາງມັນເປັນສິ່ງທີ່ດີທີ່ສຸດໃນການພັດທະນາ. ຖ້າຫາກວ່າບໍ່ມີການເຮັດເສັ້ນຖອກເສັ້ນທາງ ມັນຈະບໍ່ມີການພັດທະນາໄປໄດ້ຢ່າງເດັດຂາດເນາະເຈົ້າ. ນອກຈາກຖະໜົນຫົນທາງນີ້ແລ້ວ ກໍຍັງມີນ້ຳ ມີໄຟນີ້ ຂອງຄຽງຄູ່ກັນໄປ ຕ້ອງໄດ້ຄຽງຄູ່ກັນໄປ. ຂາດອັນໃດອັນໜຶ່ງນີ້ກໍຖືວ່າການພັດທະນາແມ່ນວ່າຈະຫຼ້າຊ້າທີ່ສຸດເຈົ້າ. ສຳລັບຝຸ່ນ PM ເຮົາເຫັນນີ້ເຈົ້າ ຍັງເປັນຄຸມມຸມຄຸມມຸມນີ້ ບາງບ່ອນນີ້ກໍຖືວ່າເປັນແບບຈາງໆໄປແດ່ເນາະ. ແຕ່ວ່າບ່ອນທີ່ມັນໜັກອີ່ຫຼີນີ້ນະເຈົ້າ ເຮົາກໍຈະເຫັນວ່າມັນຈະເປັນແບບໜາແໜ້ນ ເບິ່ງດວງຕາເວັນກໍຈົນສີແດງພຸ້ນແຫຼະ ບາງເທື່ອບໍ່ເຫັນຮອດໜ່ວຍດວງຕາເວັນຊ້ຳ. ອັນນີ້ນີ້ກໍໜ້າເປັນຫ່ວງ ມັນກໍເກີດມາຈາກຫຼາຍປັດໄຈເນາະ ສຳລັບຝຸ່ນ PM ນີ້ ມັນກໍເກີດມາຈາກຂີ້ຝຸ່ນນີ້ແຫຼະແດ່ ເກີດມາຈາກທໍ່ໄອເສຍຄວັນລົດ ເກີດມາຈາກການຈູດປ່າ ຖາງປ່າທຳລາຍປ່າຫຍັງປະມານນີ້. ອັນນີ້ຂົວເກົ່າເດີເຈົ້າ ຂົວຄາວສະໄໝຝຣັ່ງນີ້ແຫຼະເຈົ້າ. ອັນນີ້ກໍເປັນນ້ຳ ຈະແມ່ນນ້ຳຫຍັງບໍ່ແຫຼະ ອັນນ້ຳໃສໆ ມາຈາກພູຈາກຜາພຸ້ນລະເຈົ້າເນາະ. ນອກຈາກນັ້ນກໍແມ່ນເກີດຈາກການຈູດຂີ້ເຫຍື້ອຊະຊາຍຂອງພໍ່ແມ່ພີ່ນ້ອງໝູ່ເຮົາເຈົ້າຂ້ອຍນີ້ລະເຈົ້າເນາະ. ສະນັ້ນກໍຍົກເລີກຊະເນາະ ຈູດຂີ້ເຫຍື້ອທີ່ມັນເປັນມົນລະພິດ ມັນຈະກັບມາສະທ້ອນໃສ່ເຮົາເອງຄືນອີກຫັ້ນລະເຈົ້າ. ອັນນີ້ກໍຝາກດ້ວຍເປັນຄວາມເປັນຫ່ວງເປັນໃຍ. ບ້ານເຮືອນເນາະເຈົ້າທ່ານຜູ້ຊົມ ສັງເກດເຫັນ ກໍມີເປັນຈຸດເປັນຍ່ານໄປ ເປັນຍ່ານໄປຈັ່ງຊີ້. ຈັກໜ້ອຍນີ້ກໍຊິໜາແໜ້ນຂຶ້ນເດ້ນີ້ ເນື່ອງຈາກວ່າທາງດີແລ້ວເດ້. ເອົາ ກໍຊິປະມານນີ້ ການທ່ອງທ່ຽວ ເມືອງວັງວຽງນີ້ ຖືວ່າເປັນເມືອງໜຶ່ງຢູ່ໃນຕິດອັນດັບທັອບໆເນາະ ຂອງປະເທດລາວເຮົາ ທີ່ວ່າໄດ້ມີການໂຄສະນາຜູ້ຄົນໃຫ້ຄວາມສົນໃຈໃນການທ່ອງທ່ຽວຕ່າງໆນີ້ນະ. ສະນັ້ນເຮົາກໍມາຮ່ວມມືກັນປົກປັກຮັກສາໃຫ້ດີເນາະ ໂດຍສະເພາະພໍ່ແມ່ພີ່ນ້ອງເຮົາຜູ້ທີ່ປະກອບການ ປະເພດພວກລົດເຊົ່າ, ບ້ານພັກ, ໂຮງແຮມ, ຮ້ານອາຫານ, ເຮືອ ອີ່ຫຍັງຕ່າງໆນະເຈົ້າ ທຸກຢ່າງນະ ທີ່ວ່າເປັນວຽກບໍລິການຂອງການທ່ອງທ່ຽວນີ້ນະ ກໍຢາກໃຫ້ມີການເອົາໃຈໃສ່ເນາະ ບໍ່ຢາກໃຫ້ມີການເອົາລັດເອົາປຽບນັກທ່ອງທ່ຽວ ບໍ່ຢາກໃຫ້ມີການເຮັດໃນສິ່ງທີ່ມັນທຳລາຍພາບລັກຂອງສະຖານທີ່ທ່ອງທ່ຽວຂອງບ້ານເມືອງເຮົາເນາະເຈົ້າ. ໄດ້ເງິນໄດ້ຄຳກໍໄດ້ມາຢ່າງບໍລິສຸດ ບໍ່ເອົາປຽບເຂົາຈົນເກີນໄປ. ສະນັ້ນ ກິນຈັ່ງໃດເພື່ອຈະໃຫ້ມັນກິນໄດ້ຍາວນານ ແລະ ຕະຫຼອດເພື່ອເຊັ່ນລູກເຊັ່ນຫຼານເຮົາ ກໍໄປເຮັດເນາະເຈົ້າ. ກໍອັນນີ້ກໍເຊື່ອໝັ້ນຢູ່ດອກວ່າ ພໍ່ແມ່ພີ່ນ້ອງເຮົາເປັນແບບນັ້ນແທ້ໆເນາະ. ກໍເວົ້າກັນໄປເນາະ ວ່າກັນໄປ ເພື່ອຫຍັງ? ກໍເພື່ອວ່າຢາກໃຫ້ມັນດີຂຶ້ນ ອີ່ຫຍັງປະມານນີ້ເຈົ້າ. ໂອ້ ເນາະ ພິລຶກຂະໜາດເລີຍ ເບື້ອງນັ້ນຈົນບໍ່ເຫັນພູເນາະ. ຖືວ່າມັນກະເທີນໄດ້ມາແຫຼະ ແອດມິນກໍເລີຍທ່ຽວນີ້ມານຳເພິ່ນ ບໍ່ໄດ້ເອົາລົດມາເອງເຈົ້າ ຂີ່ລົດມານຳພີ່ນ້ອງ ເນື່ອງຈາກວ່າເພິ່ນໄປຕ້ອນເອົາຢູ່ບ້ານຢູ່ເຮືອນ. ສະນັ້ນກໍເລີຍແບບໄດ້ໄປນຳເພິ່ນ ວ່າຊິເອົາລົດອັນນັ້ນໄປເອງ ເພິ່ນວ່າ ໂອ້ ຢ່າແຫຼະ ຢ່າແຫຼະ ອີ່ຫຍັງປະມານນີ້ເຈົ້າທ່ານຜູ້ຊົມ. ຂອບອົກຂອບໃຈທີ່ຕາມຮັບຊົມເດີເຈົ້າ ຢ່າລືມກົດ Subscribe ສະບາຍດີ.